ເຮົາກໍຊິມາຂັດເຂົ້າເນາະ ເຂົ້າທີ່ກ່ຽວດ້ວຍລົດເນາະ ກ່ຽວດ້ວຍລົດກ່ຽວ. ເຮົາຊິຂັດເອົາເຂົ້າເມັດລີບອອກເນາະ ດ້ວຍພັດລົມເນາະ. ນີ້ກໍເປັນເຂົ້າທີ່ເຮົາຂັດເນາະ ຈະບໍ່ມີເຂົ້າລີບ. ອັນນີ້ເຮົາກໍໄດ້ເອົາມາຕາກ ໂຕທີ່ເຮົາຂັດເນາະ ບໍ່ມີຂີ້ເຫຍື້ອ ບໍ່ມີເຂົ້າລີບ. ສ່ວນໂຕນີ້ເປັນໂຕທີ່ຍັງບໍ່ໄດ້ຂັດ ຈະມີຂີ້ເຫຍື້ອ ແລ້ວກໍເຂົ້າລີບຫຼາຍເນາະ ຂີ້ເຫຍື້ອຫຼາຍ ເຂົ້າລີບຫຼາຍ. ຝາກກົດໄລກົດແຊແດ່ເດີ ຖ້າວິດີໂອນີ້ມີປະໂຫຍດ.